ພິທີສູ່ຂວັນນັ້ນໄດ້ຈັດຂຶ້ນ ແລະ ສຳເລັດລົງແລ້ວ ໃນວັນທີ 22 ກຸມພາ 2026 ຢູ່ທີ່ເຮືອນຂອງພໍ່ແມ່ເຈົ້າສາວ ທີ່ບ້ານນ້ຳຖ້ວມ ເມືອງນ້ຳບາກ ນະຄອນຫຼວງພະບາງ. ມາໃນຄ່ຳຄືນມື້ນີ້ ສະຖານທີ່ແຫ່ງນີ້ ພວກເຮົາຜູ້ເປັນພໍ່ແມ່ສອງກ້ຳສອງຝ່າຍ ໄດ້ພ້ອມກັນຈັດງານວິວາມະຫາມົງຄຸນໃຫ້ແກ່ພວກເຂົາເຈົ້າທັງສອງໃນຄ່ຳຄືນມື້ນີ້ຂຶ້ນຢ່າງເປັນທາງການ ແລະ ມີຄວາມປີຕິຍິນດີ ເຊື້ອເຊີນບັນດາທ່ານມາເຂົ້າຮ່ວມ ເພື່ອເປັນກຽດເປັນສັກຂີພະຍານ ແລະ ກະຮ່ວມພາເຂົ້າສາມັກຄີ ເພື່ອເປັນສິລິມົງຄຸນແກ່ຄູ່ສ້າງຄອບຄົວໃໝ່ ທັງສ້າງໂອກາດໃຫ້ຄູ່ສ້າງຄອບຄົວໃໝ່ໄດ້ຮູ້ຈັກພໍ່ແມ່ພີ່ນ້ອງເພື່ອນມິດສະຫາຍ ບັນດາທ່ານແຂກຜູ້ມີກຽດ ແລະ ກໍຂໍຝາກຄູ່ສ້າງຄອບຄົວໃໝ່ແກ່ອຳນາດການປົກຄອງ ແກ່ພໍ່ແມ່ສອງກ້ຳສອງຝ່າຍ ຕະຫຼອດຮອດເພື່ອນມິດສະຫາຍທັງຫຼາຍ ເພື່ອຊ່ວຍກໍ່ສ້າງຕິດຕາມ ແລະ ສ້າງຄູ່ສ້າງຄອບຄົວໃໝ່ໃນຄັ້ງນີ້ ໃຫ້ກາຍເປັນຄູ່ຜົວເມຍໜຶ່ງເມຍດຽວ ເປັນຄອບຄົວວັດທະນະທຳ ເປັນຄອບຄົວພັດທະນາຮອບດ້ານ ຢູ່ຮ່ວມນຳພວກເຮົາຈົນຊົ່ວກາລະນານ. ມາຮອດເວລານີ້ ຂໍຖືເປັນກຽດຢ່າງສູງ ຮຽນເຊີນບັນດາທ່ານຮ່ວມຮັບປະທານອາຫານຕາມອັດທະຍາໄສ ແລະ ຢູ່ຮ່ວມມ່ວນຊື່ນນຳພວກເຮົາຈົນເຖິງເວລາສົມຄວນ. ເຖິງແມ່ນວ່າອາຫານການກິນ ການຕ້ອນການຮັບ ຂາດຕົກບົກຜ່ອງປະການໃດ ກໍຂໍໂທດຂໍອະໄພນຳບັນດາທ່ານຫຼາຍໆ. ໃນນາມສ່ວນຕົວ ແລະ ຕາງໜ້າໃຫ້ແກ່ເຈົ້າພາບສອງກ້ຳສອງຝ່າຍ ຂໍຖືໂອກາດນີ້ສະແດງຄວາມຮູ້ບຸນຄຸນ ແລະ ຕີລາຄາສູງຕໍ່ບັນດາທ່ານ ທີ່ໄດ້ສະຫຼະເວລາອັນມີຄຸນຄ່າມາເຂົ້າຮ່ວມງານຂອງພວກເຮົາໃນຄັ້ງນີ້, ທັງຍັງໄດ້ນຳເອົາວັດຖຸປັດໄຈມາຄ້ຳຊູງານຂອງພວກເຮົາ, ເຮັດໃຫ້ງານເກີດຂຶ້ນ ແລະ ເຕັມໄປດ້ວຍບັນຍາກາດອັນອົບອຸ່ນ, ຊົງກຽດ, ໜ້າຈົດຈຳ ແລະ ປາບປື້ມໃຈເປັນຢ່າງສູງ. ມາຮອດນີ້ ຂ້າພະເຈົ້າອີກເທື່ອໜຶ່ງ ຂໍອວຍໄຊໃຫ້ພອນແກ່ຄູ່ສ້າງຄອບຄົວໃໝ່ໃນເທື່ອນີ້ ກໍຂໍຈົ່ງມີສຸຂະພາບທີ່ເຂັ້ມແຂງ, ຈົ່ງເປັນຜົວໜຶ່ງເມຍດຽວ, ຜົວທິບເມຍແຊວ, ຜົວຄ້ຳເມຍຄູນ, ຢູ່ຮ່ວມກັນຊົ່ວຟ້າດິນສະຫຼາຍ. ແລະ ອີກເທື່ອໜຶ່ງກໍຂໍຖືໂອກາດນີ້ ອວຍພອນໄຊອັນປະເສີດແດ່ບັນດາທ່ານການນຳພາກລັດ, ແກ່ພະນັກງານທະຫານຕຳຫຼວດ, ພໍ່ແມ່ພີ່ນ້ອງ, ລຸງປ້າອາອາ, ເພື່ອນມິດສະຫາຍ, ຕະຫຼອດຮອດແຂກທ່ານຍິງທ່ານຊາຍທັງຫຼາຍທີ່ມາຮ່ວມງານໃນຄັ້ງນີ້, ກໍຂໍໃຫ້ທຸກທ່ານຈົ່ງມີສຸຂະພາບທີ່ເຂັ້ມແຂງ, ມີພະລານາໄມທີ່ສົມບູນ, ມີຄວາມຜາສຸກໃນຊີວິດສ່ວນຕົວ ແລະ ຄອບຄົວ. ຫຼັງຈາກເລີກງານແລ້ວ ກໍຂໍໃຫ້ບັນດາທ່ານກັບສູ່ຄອບຄົວເຮືອນຊານດ້ວຍຄວາມສະຫວັດດີພາບ. ຂໍຂອບໃຈເນາະ.